ອໍ ສະບາຍດີທຸກທ່ານເນາະ ສະບາຍດີທຸກຄົນ. ມື້ນີ້ເປັນວັນທີ 14 ທຸກຄົນ ເຮົາມາທີ່ສະໜາມບິນສາກົນວັດໄຕສົ່ງແຂກ. ໂອ້ ມື້ວານນີ້ຕອນແລງເຮົາ ມື້ວານນີ້ໝົດມື້ເລີຍ ບໍ່ໄດ້ໄປຖ່າຍຄລິບທຸກຄົນເອີຍ. ເຮົາມາລົງມື້ເຊົ້ານີ້ແມ່ນຄລິບຖ່າຍມື້ວັນທີ 12 ເນາະ ວັນທີ 13 ຫັ້ນບໍ່ໄດ້ໄປຖ່າຍຄລິບເລີຍ. ມື້ນີ້ຈຶ່ງມາຖ່າຍອີກ ມື້ວັນທີ 13 ຫັ້ນວັນເສົາ ມື້ວັນສຸກຕອນແລງຫັ້ນເຮົາໄປຫຼິ້ນນຳຈູນ້ອງຊາຍ ໂອ້ ເມົາເບຍ ນອນໝົດມື້ເລີຍມື້ວັນເສົາຫັ້ນ. ຫາກັນ ມື້ນີ້ກໍເອົາມາລົງກະຖ່າຍໃຫ້ບັນດາທ່ານໄດ້ເບິ່ງໄດ້ຊົມໄປແລ້ວ ບັດນີ້ນະ ພັກຄລິບມື້ໜຶ່ງ. ແຕ່ລະເທື່ອບໍ່ໄດ້ກິນຫຼາຍເດ້ ມື້ນັ້ນກິນຫຼາຍເນາະ ກໍເລີຍພັກ ໄດ້ນອນພັກຜ່ອນໝົດມື້ເລີຍ. ກິນເຫຼົ້າກິນເບຍນີ້ ຮູ້ວ່າມັນແບບທຳລາຍສຸຂະພາບ ແຕ່ເຮົາກໍຍັງກິນມັນເນາະ. ງົງຄືກັນທຸກຄົນ. ຕອນເຮົາຊິກິນນີ້ແຂງແຮງຢູ່ ຕອນເຮົາຍັງຢາກໄປກິນຫັ້ນນະ ບັດກິນມາແລ້ວກໍເມື່ອຍຮ່າງກາຍ ມີແຮງພັດຢາກໄປອີກເນາະ. ບາດເຮົາຫາແຮງໄດ້ພັດຢາກໄປກິນອີກຫັ້ນນະ. ໂອ້ ເປັນການຕິດນິໄສເນາະທຸກຄົນ. ຮູ້ຢູ່ວ່າກິນມັນເມົາ ຍັງໄປບັງຄັບຮ່າງກາຍກິນ. ດຽວມື້ນີ້ເຮົາຖ່າຍການສັນຈອນອອກຈາກສະໜາມບິນສາກົນວັດໄຕນີ້ໄປເນາະ ເຂົ້າສູ່ຖະໜົນສຸພານຸວົງ ແລະ ຕໍ່ໃສ່ຖະໜົນອາຊຽນເທດ 2 ຜ່ານເຂດເສດຖະກິດຄົນຈີນ ກໍຄືເຂດຕະຫຼາດຊັງຈຽງ. ຕະຫຼາດຊັງຈຽງ ແລ້ວເຮົາຊິຂຶ້ນໄປຖ່າຍມຸມສູງຢູ່ເຂດບ້ານນາຄຳໃຫ້ທຸກທ່ານໄດ້ເບິ່ງເນາະ. ຖ່າຍເປັນພາບມຸມສູງເອົານະ. ມື້ວານນີ້ຝົນຕົກ ມື້ວານນີ້ ມື້ເຊົ້ານີ້ກໍຕົກ ແຕ່ວ່າບໍ່ແຮງ ແຕ່ວ່າຕອນນີ້ກໍປະມານນີ້ແຫຼະ. ບໍ່ຮູ້ວ່າມັນຊິຕົກອີກຫຼືບໍ່ ຫຼືຈັ່ງໃດ ຕອນແລງມາເນາະ. ໜ້າຈະເປັນຝົນຕົກລ້າງທ້າຍປີ 2025 ລະ. ອີກ 10 ປາຍມື້ນີ້ກໍໝົດເດືອນແລ້ວເນາະ ໝົດເດືອນ 12 ແລ້ວກໍໝົດປີແລ້ວ. ອີກບໍ່ດົນລະ 2026 ໃກ້ຊິເຂົ້າມາແທນທີ່ແລ້ວເດ້ບັດນັ້ນ. ມື້ນີ້ເປັນວັນອາທິດເນາະ ລົດລາງພາຫະນະກໍຈະບໍ່ຫຼາຍປານໃດ ສັນຈອນຢູ່ຕາມທ້ອງຖະໜົນຫົນທາງເຮົາ. ຄຣິສມາດ ປີໃໝ່ສາກົນໃກ້ມາລະເນາະ. ໂອ້ ປີນີ້ເພິ່ນຊິມີການເຄົາດາວຢູ່ສວນປະຕູໄຊອີກບໍ່ເນາະ? ລອງລໍເບິ່ງເດີທຸກຄົນ. ເຄົາດາວແລ້ວກໍຈູດພຸໃຫຍ່ເດ້ແຕ່ລະປີນະ ແຕ່ວ່າປີນີ້ບໍ່ແນ່ໃຈຄືກັນ ບໍ່ແນ່ໃຈວ່າເພິ່ນຊິຈູດພຸຈູດຫຍັງຄືປີຜ່ານມາຫຼືບໍ່ນະ. ຕ້ອນຮັບປີໃໝ່ສາກົນ 2026 ເນາະ ປີກາຍນີ້ 2025 ເພິ່ນກໍຈູດພຸ ໂອ້ ໃຫຍ່ເລີຍ ຈູດພຸປີກາຍ. ແຕ່ປີນີ້ບໍ່ແນ່ໃຈຄືກັນວ່າເພິ່ນຈະເຮັດຫຼືບໍ່. ມື້ນີ້ກໍວັນທີ 14 ແລ້ວເນາະ ເດືອນ 12 2025 ຕ້ອນຮັບປີໃໝ່ສາກົນ 2026 ວ່າຈະເປັນຈັ່ງໃດ ເພິ່ນຈະຈັດຈຸດເຄົາດາວໃຫຍ່ບໍ່ ຫຼືຈັ່ງໃດ ລໍຕິດຕາມເນາະ. ຖ້າເພິ່ນຈັດ ເຮົາກໍຈະໄປເກັບເປັນບັນຍາກາດມາໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ປີກາຍເພິ່ນຈູດພຸຈູດອັນນັ້ນຢູ່ສວນປະຕູໄຊ ໂອ້ ຄັກເນາະ. ບິນໂດຣນນີ້ປີກາຍເນາະ ບິນໂດຣນໂຊ ສັນຍະລັກອັນນ່າ ບ້ານເຮົາເມືອງເຮົານີ້ແຫຼະ ທຸງຊາດລາວບໍ່ ຕົວຊ້າງບໍ່ ແມ່ນຫຍັງປະມານນີ້ບໍ່ປີກາຍ. ແຕ່ວ່າປີນີ້ບໍ່ແນ່ໃຈວ່າເພິ່ນຈະອັນນັ້ນຫຼືບໍ່ ຈະບິນຈະເຮັດຫຼືບໍ່ ຍັງບໍ່ແນ່ໃຈຄືກັນ. ມີຫິມະຕົກອີກເດ້ ເພິ່ນເຮັດສວນຫິມະຕົກອີກປີກາຍ. ອັນນີ້ເຮົາເຂົ້າສູ່ຖະໜົນອາຊຽນແລ້ວທຸກຄົນ ຖະໜົນອາຊຽນເທດ 2 ຈະຜ່ານຢູ່ເຂດອັນນ່າ ຊັງຈຽງທາງໜ້າເຮົາ. ແຖວນີ້ຮ້ານຂາຍລົດມືໜຶ່ງມືສອງຫຼາຍ ໂຕໂຍຕ້າ ໂຕໂຍຕ້ານີ້ ອີຊູຊູ ອີຊູຊູກໍມີ. ຮ້ານຂາຍລົດນີ້ສ່ວນຫຼາຍເປັນຄົນທາງຊຽງຂວາງເຮົາພຸ້ນຫຼາຍ ຮ້ານຂາຍລົດ ຮ້ານຂາຍລົດແປງລົດໃຫຍ່ນີ້ນະ ສ່ວນຫຼາຍຈະເປັນຄົນທາງຊຽງຂວາງເຮົາ ຢູ່ໃນນະຄອນຫຼວງວຽງຈັນນີ້. ແຂວງອື່ນກໍມີຄືກັນ ແຕ່ວ່າມັນບໍ່ຫຼາຍຫັ້ນນະ. ດບໍ່ຫຼາຍເນາະ ພັກວຽກພັກການ ພັກລາພັກງານ ພັກລາພັກການ. ນີ້ຮ້ານປິດແປງລົດ ຮ້ານຂາຍລົດເຂົາເຈົ້າກໍປິດບາງຮ້ານ ວັນອາທິດ. ຮ້ານນີ້ກໍຂາຍລົດ ໂຕນີ້ກໍປິດ. ລົດຫຼູເດ້ໂຕນີ້ ເລັກຊອກເລັກຊັດ ເລັກກຸຍຊອກກຸຍເຊີ ຄັນໜຶ່ງ. ໂອ້ ລົດຢູໂຣບນະ ເພິ່ນເອົາມາຂາຍ. ອັນນີ້ເຂດຕະຫຼາດຊັງຈຽງນະ ທາງໜ້າເຮົານີ້. ຂ້າງໃນໂຮງແຮມຫຼາຍ ກຳລັງເຮັດກຳລັງສ້າງກໍມີ ສ້າງແລ້ວກໍຫຼາຍເປີເຊັນແລ້ວ. ຂຶ້ນເລື້ອຍໆນະ ຕຶກອາຄານສູງໃນວຽງຈັນບ້ານເຮົາ ເຂດໃນເມືອງ ແລ້ວກໍຊານເມືອງເນາະ. ຫຼາຍຂຶ້ນມາຫຼາຍກໍດີ ບ້ານເຮົາຈຶ່ງມີຕຶກມີອາຄານສູງຫຼາຍ ກໍເປັນອີກສີສັນໜຶ່ງຂອງການພັດທະນາບ້ານເຮົາເມືອງເຮົາ. ບາງຄົນເພາະວ່າ ອັນນີ້ຕຶກເປັນຂອງຄົນຈີນ ຂອງອັນນັ້ນ ຄົນອັນນັ້ນ ຄົນອັນນີ້ ບໍ່ໄດ້ກ່ຽວເນາະທຸກຄົນເນາະ. ເພິ່ນເປີດກວ້າງແລ້ວໃຫ້ລົງທຶນ ໃຫ້ເຮັດໃຫ້ສ້າງ ເຂົາເຈົ້າມັນດີ ເຂົາເຈົ້າຫອບເງິນມາລົງທຶນຢູ່ບ້ານເຮົານະ. ບາງຄົນເພິ່ນວ່າບໍ່ດີ. ສຳລັບເຮົານະ ແມ່ນເປັນສິ່ງທີ່ດີ ເປັນບ່ອນເຮັດວຽກ. ບາງຄົນ ປະຊາກອນຊາວຄົນລາວເຮົານີ້ນະ ກໍຈະມີວຽກເຮັດງານທຳເນາະ ບໍ່ໄດ້ໄປເຮັດຢູ່ຕ່າງປະເທດຫຼາຍ. ເຮັດອີກຢ່າງ ເຮັດນຳຄົນຈີນເຂົາເຈົ້າກໍ ໂອ້ ເງິນຄ່ອນຂ້າງວ່າຢາກສູງເດ້ທຸກຄົນ ເງິນເດືອນກາຍເຄິ່ງໜຶ່ງຂອງເງິນເດືອນທີ່ເຮັດນຳຄົນລາວເຮົາ. ອັນນີ້ລົດໄຟຟ້າບໍ? ຄົນຈີນຂີ່ລົດນີ້ບໍ່ໄດ້ຢ້ານເລີຍ. ດຽວເຮົາຊິຂຶ້ນໄປຖ່າຍເປັນພາບມຸມສູງໃຫ້ທຸກຄົນໄດ້ເບິ່ງ. ຂຶ້ນໄປຖ່າຍມຸມສູງ ເທິງຊັ້ນດາດຟ້າຂອງຕົວນັ້ນເປັນໂຮງແຮມຂອງຄົນຈີນເຂົາເຈົ້າຢູ່ແຖວນີ້. ຂ້າງໜ້າກຳລັງສ້າງຫັ້ນນະ. ທາງນັ້ນກໍກຳລັງເຮັດຢູ່ພຸ້ນ ສູງເລີຍ. ນີ້ເຮົາຈະຂຶ້ນໄປຊັ້ນ 8 ເນາະ ບັດນີ້ໄປອັບເດດເບິ່ງພາບມຸມສູງ. ບໍ່ໄດ້ອັບເດດດົນເຕີບແລ້ວເນາະ ດຽວຂຶ້ນໄປເບິ່ງຊັ້ນ 5 7 8 ຮອດແລ້ວ. ນິ້ມດີ ນິ້ມດີ. ມາເບິ່ງມຸມນີ້ກໍຄືກັນ. ໂອ້ ຟ້າຢາກອັນນັ້ນເວີຍ ຟ້າຢາກອັນເມົາ ຄືຝົນຊິຕົກນັ້ນແຫຼະ. ຂຶ້ນໄປສູງກວ່ານີ້ເນາະ. ຂຶ້ນໄປເບິ່ງທາງເບື້ອງນີ້ກ່ອນ. ໄປເບິ່ງຊັ້ນດາດຟ້າ. ຂຶ້ນມາລະບຽງແນມເຫັນວິວງາມເລີຍ. ເຫັນຕຶກອາຄານທີ່ເຂົາເຈົ້າກຳລັງສ້າງຫຼາຍ. ເຮົາຂຶ້ນໄປເທິງພຸ້ນກ່ອນ ໃຫ້ມັນສູງກວ່າເກົ່າ ແລ້ວຈຶ່ງລົງມາທາງນອກນີ້ເນາະ. ໂນນສູງ. ໂອ້ ສວນໄມ້ຕິດນີ້ກໍ ໂອ້ ກຳລັງເຮັດຕັ້ງເປິ້ງເປິ້ງເປິ້ງ. ຕິດໄມ້ແປງເສື້ອໄດ້ແລ້ວບໍ່? ໂອ້ ແດດ ແດດແດ່ບົດເດ້. ນີ້ເຮົາມາ ໂພດໂວ້ ຂຶ້ນມາຊັ້ນດາດຟ້າ. ໂອ້ ບໍ່ໄດ້ຂຶ້ນມາດົນເຕີບ. ພາບມຸມສູງ ເຂັ້ນຫຼາຍ. ໂອ້ ແນມໄປບໍ່ເຫັນແຕ່ພູເຂົາຄວາຍພຸ້ນນະ. ມື້ນີ້ມັນເຫັນແຕ່ທາງນີ້ເປັນເງົາໜ້ອຍໜຶ່ງເນາະ. ບາງມື້ກໍຟ້າແຈ້ງແນມເຫັນ, ບາງມື້ກໍມັນມົວໆກໍບໍ່ເຫັນ. ຂຶ້ນມາເປັນພາບມຸມສູງຢູ່ເຂດເມືອງສີໂຄດຕະບອງທຸກຄົນ, ເຂດບ້ານນາຄຳເນາະ. ທາງນີ້ເຂດບ້ານດົງນາໂຊກ, ດົງນາໂຊກ ແລ້ວກໍໄປທາງນັ້ນກໍໜອງບຶກ, ທາງນີ້ກໍປາກທາງ, ປາກທາງດົງນາທອງໄປພຸ້ນ. ມັນມີຕຶກໜຶ່ງກຳລັງຈະຂຶ້ນພຸ້ນ, ເຮົາໄປຖ່າຍມື້ວານນີ້ພຸ້ນ. ທົ່ງນາ ຖັດຈາກສາມສີ່ຕຶກນີ້ໄປ ແລ້ວກໍຈະມີຕຶກໜຶ່ງຢູ່ແຖວນັ້ນພຸ້ນອີກເນາະ. ແນມເຫັນເຂດບໍ່? ແຖວນັ້ນພຸ້ນແຫຼະ, ສອງຕຶກນັ້ນກຳລັງຈະຂຶ້ນຢູ່ເຂດນັ້ນ. ຢູ່ບ່ອນນີ້ຈະຂຶ້ນອີກຕຶກໜຶ່ງຢູ່ບ່ອນນີ້ນະ, ແລ້ວກໍຢູ່ຖັດໄປໜ້າຈະບັງຢູ່ແຖວນີ້ແຫຼະ ອີກຕຶກໜຶ່ງ. ຂຶ້ນເລື້ອຍໆ. ອັນນີ້ຈະເປັນເຂດຊັງຈຽງເນາະ ທີ່ເຮົາຂຶ້ນມານີ້, ເຂດຊັງຈຽງນີ້. ທາງນີ້ເຂດຂຶ້ນຫຼາຍໆ. ໂອ້ ໂຕນີ້ຍັງຕໍ່ຂຶ້ນມາອີກເລື້ອຍເດ້ ໂຕນີ້ນະ ສີຟ້າໆນີ້ນະ. ນີ້ຍັງຕໍ່ຂຶ້ນອີກເນາະ. ຄິດວ່າເຮົາວ່າເພິ່ນຊິເຊົາສ່ຳນັ້ນແລ້ວ ຍັງຂຶ້ນອີກເນາະ. ຢູ່ເຂດດົງນາໂຊກ ຢູ່ບົນຂ້າງຕຶກໃຫຍ່ໆກໍຂຶ້ນອີກນະ, ມີເຂດຂຶ້ນນັ້ນອີກ. ຈະມີສອງຕຶກຂຶ້ນມາຄູ່ດຽວໂຕນີ້. ໂຕນີ້ ຕອນນີ້ຍັງບໍ່ຂຶ້ນໂຕນີ້, ຕອນນີ້ກຳລັງຢູ່ຊັ້ນລຸ່ມ. ບ່ອນນີ້ກໍແລ້ວປະມານນີ້ແຫຼະ, ສອງເຂດຢູ່ນີ້ກໍໄດ້ນີ້. ນີ້ເຮົາອັບເດດພາບມຸມສູງເນາະ ຢູ່ເຂດເມືອງສີໂຄດຕະບອງ. ນີ້ເຮົາແນມເຫັນ ອັນນີ້ເຮົາແນມໄປນີ້ເຫັນເຂດໂຕທີ່ເພິ່ນຈະສ້າງຢູ່ເຂດຊ້າງສາມຫົວ ອັນໂຕນີ້ທຸກຄົນ. ຖັດນີ້ໄປ ເຮົາຊິຊູມເອົາເດີ. ນີ້ເປັນໂຮງແຮມໃຫຍ່ເດ້ໂຕນີ້ນະ, ເປັນກຸ່ມບໍລິສັດ ອັນໂຮງແຮມແມ່ນຫຍັງ ເຄເບິນບໍ່ ແມ່ນຫຍັງປະມານນີ້ແຫຼະ. ມີສາຂາຢູ່ຫຼາຍປະເທດວ່າຊັ້ນ, ອັນເຮົາໄດ້ຍິນ FC ເພິ່ນວ່າ ເຮົາກໍບໍ່ຮູ້ດອກ ເພາະເຮົາບໍ່ໄດ້ເດີນທາງໄປຫຼາຍຈຸດເນາະ, ບໍ່ໄດ້ເດີນທາງອອກຕ່າງປະເທດ ບໍ່ຮູ້ແຫຼະ. ຜູ້ທີ່ເພິ່ນເຄີຍໄປເພິ່ນກໍຈະຮູ້ເນາະ. ນີ້ຢູ່ບ່ອນເຂດຊ້າງສາມຫົວ ຂ້າງໂຮງແຮມລາວເທວມາຫັ້ນ, ຢູ່ລະຫວ່າງກາງຂອງໂຮງແຮມຄາວພາຊາ ແລ້ວກໍລາວເທວຫັ້ນ. ນີ້ແຫຼະທຸກຄົນ ເຮົາຂຶ້ນມາອັບເດດໃນມື້ນີ້ນະ. ດຽວໄປເບິ່ງທາງເບື້ອງນັ້ນພຸ້ນບໍ່ ບັດນີ້ ເບິ່ງທາງເບື້ອງອັນຊັງຈຽງລົງໄປທາງລຸ່ມພຸ້ນອີກ. ເຂົາເຈົ້າກໍກຳລັງເຮັດຢູ່ຫຼາຍໆ ຢູ່ດ້ານໃນເຂດຊັງຈຽງ ຕຶກຫຼາຍໆກໍກຳລັງຈະຂຶ້ນມາອີກເນາະ ຢູ່ດ້ານໃນຫັ້ນ. ຍັງມີຕຶກກຳລັງຈະຂຶ້ນມາອີກ. ຈະລົງໄປເບິ່ງທາງລຸ່ມພຸ້ນບັດນີ້. ນີ້ ອັນນີ້ເຮົາລົງມາທາງນີ້ອີກແລ້ວບັດນີ້ ຢູ່ມຸມນີ້ເລີຍ. ໂອ້ ນີ້ເຂົາເຈົ້າກຳລັງເຮັດຢູ່ ເຄນປິ່ນເລື່ອງໆຢູ່ ເຂົາເຈົ້າກຳລັງເຮັດ ກຳລັງສ້າງ. ສອງເຄນເດ້ ໂຕນີ້ຂຶ້ນໃໝ່ນີ້ ໃຫຍ່ຢູ່. ແຕ່ຍັງມີບ່ອນໜຶ່ງຢູ່ຫັ້ນອີກ ເປັນກຳລັງຖົມດິນຢູ່ບ່ອນໃກ້ສັງກະສີຂາວໆມາຫັ້ນ ເປັນເດີ່ນຢູ່ນີ້ ເຫັນບໍ່ນີ້? ກຳລັງຖົມ ກຳລັງແປງ. ໂຕນີ້ບໍ່ຮູ້ແມ່ນຫຍັງໂຕນີ້ ລໍຖ້າເບິ່ງ ອັບເດດໃຫ້ເບິ່ງເນາະ. ຢູ່ທາງໃນຊັງຈຽງກໍມີ ເຂົ້າໄປມີເຄນໃຫຍ່ໆຂຶ້ນ ກຳລັງຂຶ້ນ. ແຕ່ອັນນີ້ຈະຂຶ້ນດົນແລ້ວ ເຄນສອງສາມໂຕນີ້ໃກ້ແລ້ວລະອັນນີ້. ແຕ່ວ່າຍັງຢູ່ໃນພຸ້ນອີກສອງເຄນທີ່ກຳລັງຂຶ້ນມາຫັ້ນນະ. ອັບເດດວຽງຈັນບ້ານເຮົາ. ດຽວຍ່າງໄປໂຊນພວກນັ້ນບັດນີ້. ໂອ້ ຟ້ານີ້ຝົນມັນຊິບໍ່ຕົກບໍ່ເນາະ? ຕອນແລງມາຢ້ານບໍ່ຕົກລະ ເພາະວ່າອັນ ມັນຕົກລ້າງອັນສົ່ງທ້າຍປີບໍ? ໂອ້ ແຮງເດີ ມື້ວານນີ້ຕົກເລີ່ມໆ ຕົກແຮງ. ໄປໂຊນເບື້ອງນັ້ນພຸ້ນບັດນີ້. ໂອ້ ເຄິ່ງໆ ໄປທາງໂຊນເບື້ອງນັ້ນອີກບັດນີ້. ອັບເດດເລື້ອຍໆດອກ ເຮົາກໍໄດ້ ໃຫ້ທຸກຄົນໄດ້ເຫັນໄດ້ຮູ້ໃນ ບາງຄົນບາງທ່ານເພິ່ນກໍຕິດຕາມເຮົາຢູ່ຫັ້ນນະ. ຈຸດນັ້ນຂຶ້ນຮອດ ຖ່າຍຮອດໃສ ໄປຮອດໃສແລ້ວ. ເຮົາກໍອັບເດດໄປເລື້ອຍໆ ໃຫ້ທຸກທ່ານໄດ້ເບິ່ງໄດ້ຊົມຫັ້ນແຫຼະ. ດຽວມາໂຊນເບື້ອງນີ້ບັດນີ້. ຕຶກ ອາຄານສູງໃນວຽງຈັນບ້ານເຮົາ ເຂດເສດຖະກິດຄົນຈີນທີ່ເຮົາຖ່າຍຢູ່ ໃຫ້ທຸກທ່ານໄດ້ເບິ່ງຢູ່ ຈຸດທີ່ເຮົາຢູ່ດອກ. ແນມໄປທາງນັ້ນກໍເຂົ້າໄປທາງນັ້ນກໍມີຫຼາຍຢູ່ ເປັນນັກລົງທຶນເປັນຫຍັງ ມັນມີທັງຄົນລາວ ຄົນຈີນ ຄົນຕ່າງປະເທດ ຫຼາຍໆປະເທດເນາະ. ຖ້າຢູ່ເຂດໃນເມືອງພຸ້ນນະ ໂຊນນັ້ນພຸ້ນນະ ໂຊນເຂດເມືອງຈັນທະບູລີ ເມືອງສີສັດຕະນາກ. ແຕ່ເຮົາຢູ່ນີ້ເປັນໂຊນຊັງຈຽງ ໂຊນນີ້ຈະເປັນໂຊນ ສ່ວນຫຼາຍຈະເປັນຄົນຈີນຢູ່ ໂຊນນີ້ ເຂດນີ້ ຄົນຈີນຢູ່ຫຼາຍ. ຖ້າເປັນໂຊນອື່ນຫັ້ນກໍມີປະປົນດຽວໄປຫັ້ນນະ. ແຕ່ວ່າໂຊນນີ້ ໂຊນຊັງຈຽງ ໂຊນນີ້ນີ້ແບບສະໄຕແບບໄຊນາທາວເລີຍ ເປັນຄົນຈີນຫຼາຍ. ທາງນັ້ນເຂດແຄມຂອງແລ້ວ ໄປທາງນັ້ນກ່ຽວໄປ. ໂອ້ ຟ້າຍັງມືດໆຢູ່ ບໍ່ຮູ້ວ່າຕອນແລງມາມັນຊິຕົກຫຼືບໍ່ນີ້ເນາະ. ຢ້ານສົງໄສມັນຊິຕົກອີກແລ້ວ ບໍ່ແນ່ໃຈ. ເອົາ ປະມານນີ້ຊະທຸກຄົນ ຄລິບນີ້ປະມານນີ້ເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ເອົາໄວ້ພົບກັນໃໝ່ຄລິບວິດີໂອຖັດໄປທຸກຄົນ. ສະບາຍດີ. ເກີດມາເປັນຄົນລາວ ຈັ່ງໃຫ້ເຮົາແສນພູມໃຈ ຄົນລາວມີນ້ຳໃຈ ໃກ້ຫຼືໄກຮັກແພງກັນ ຄົນລາວຢູ່ໃນໃຕ້ຫຼ້າ ພຽງແນມຕາກໍເຂົ້າໃຈກັນ ສົມຄຳທີ່ເຂົາກ່າວຂານ ຄົນລາວເຮົານັ້ນຮັກສະຫງົບຮົ່ມເຢັນ. ແດນດິນຖິ່ນຈຳປາ ສົງສານງາມສຽງແຄນ ທຳມະຊາດສວຍງາມແຮງ ອາບນ້ຳໃສ ມາທາງນີ້ ໂອ້ໂຫ ໃຜມາແລ້ວບໍ່ຢາກຈາກ ຕົກຫຼຸມຮັກເມື່ອໄດ້ມາເຫັນ ຍັງມີຫຼາຍບ່ອນທີ່ເປັນມໍລະດົກໂລກທີ່ເຂົາສ້າງລືກັນ ຄົນລາວ.